ຮັລໂຫຼ ໃຜເຄີຍມີບັນຫາແບບນີ້ແດ່ເສີ ແບບ ໂອ້ my god ຄືແບບເວລາທີ່ຊິແບບ ຫຼືບາງເທື່ອທີ່ແບບ ຟັງສຽງກູ ແບບຊີ້ນະ ເຈັບ ໂອ້ my god ກໍເວລາມື້ນີ້ ແມ່ໃຫຍ່ກໍເລີຍມີສິ່ງດີໆຈະມາບອກກັນ ໂອ້ໂຫ ບໍ່ມັກແມ່ນບໍ່? ກິ່ນເໝັນໆ ກຸຍໆ ຂົມຄໍ ແລະ ຫຼວມໆ ວັນນີ້ໂສດ ຟັງແຕ່ຄຳວ່າຫຍ້າຣີແພ ມັນຕ້ອງຊ່ວຍໃນເລື່ອງຄວາມຟິດ ຟິດຄັບ ໂອ້ ຄືແບບ ຟິດຍັງບໍ່ພໍ ກິນບໍ່ເພິ່ງປະສົງ ໃຜຫຳເໝັນ ໃຜຫຳດຳ ຫຳດ້ານອີກ ຟັງ ບໍ່ສະເພາະແຕ່ທ່ານຊາຍເນາະ ທ່ານຍິງກໍໄດ້ເຊັ່ນດຽວກັນ ຮຸກລະແມ່ ໃຊ້ລະແມ່ ຄືມັນດີນະ ຊ່ວຍຫຼຸດການເກີດແບັກທີເຣຍ ສາເຫດຂອງກິ່ນເນົ່າໆ ແບບຂົມໆຄໍຫັ້ນນະ ບາງຄົນອີ່ດອກໝັ້ນໃຈ ທັງຜູ້ຊາຍ ແລະ ແມ່ຍິງ ໝົກເໝັນ ໝົກກະກຸຍ ເອ ບໍ່ພໍເດ້ ຍັງຂາວຂຶ້ນອີກ ເລື່ອງຟິດເລື່ອງກະຊັບນີ້ບໍ່ໃຫ້ເວົ້າ ໃຊ້ບ່ອນໃດວະ? ອານາຄອນດາກັບເຕົ່າປ່າສຸຫັ້ນ ອານາຄອນດາກັບເຕົ່າປ່າສຸຫັ້ນ ຝາກໄວ້ເດີ ຢາກຟິດ ຢາກຂາວ ຢາກຫອມ ຕ້ອງ ວັນນີ້ໂສດ ຫຍ້າຣີແພ ແລະ ຢ່າລືມກັບຫຍ້າຣີແພ ສູດເອິກຟູ ແລະ ສູດສາມສະຫຼາຍພຸງ ຮັບປະທານພຽງແຕ່ 2 ເມັດກ່ອນນອນ ຂອບໃຈສ່ຳນີ້.